ສະບາຍດີ, ອ້າຍຊື່ ຕົງຢາງ, ປັດຈຸບັນນີ້ອ້າຍຢູ່ບ້ານຄຳສະຫວາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເປັນຫຍັງອ້າຍຄືເລືອກມາເປີດຮ້ານຢູ່ຫຼັກ 52? ສັງເກດເບິ່ງໂດຍລວມແລ້ວ ຢູ່ຫຼັກ 52 ນີ້ຈະເປັນຊຸມຊົນໜຶ່ງທີ່ວ່າກວ້າງໃຫຍ່ ອາໄສຢູ່ໜາແໜ້ນ, ກໍເລີຍຄິດວ່າເຮົາມາເລືອກເຮັດຮ້ານຢູ່ນີ້ ມັນຈະສະດວກໃຫ້ພໍ່ແມ່ປະຊາຊົນໃນການຈັດຫາຊື້ວັດຖຸ ຫຼືວ່າເຄື່ອງອຸປະໂພກ ຫຼືວ່າບໍລິໂພກເນາະ ມັນຈະງ່າຍຂຶ້ນ. ຕອນນີ້ຮ້ານ TN Mart ເຮົາມີຈັກສາຂາ? ໃນອະນາຄົດນີ້ອ້າຍມີແຜນຈະຂະຫຍາຍສາຂາໄປໃສບໍ່? ມາຮອດປັດຈຸບັນນີ້ເນາະ TN Mart ຂອງເຮົາມີທັງໝົດແມ່ນ 12 ສາຂາ. ຢູ່ຫົວພັນນີ້ຈະມີຢູ່ແປດສາຂາ, ເທດສະບານເມືອງຊຳເໜືອມີຢູ່ຫ້າສາຂາ, ຈະຢູ່ວຽງໄຊມີສາຂາໜຶ່ງ, ຊຳໃຕ້ມີສາຂາໜຶ່ງ ແລະ ຢູ່ເມືອງກອນມີອີກສາຂາໜຶ່ງ. ນອກຈາກແຂວງຫົວພັນແລ້ວ ເຮົາກໍຍັງມີຢູ່ຫຼວງພະບາງ ແຂວງວຽງຈັນ. ຄືຫຼວງພະບາງເຮົາຈະຢູ່ໃກ້ໆກັບມະຫາວິທະຍາໄລສຸພານຸວົງ. ແລ້ວທາງເຮົາກໍຍັງຂະຫຍາຍໄປທາງເມືອງໝື່ນ ແຂວງວຽງຈັນ ມີຢູ່ສອງສາຂາ, ຫຼັກ 52 ເມືອງໂພນໂຮງນີ້ເປັນສາຂາທີ່ວ່າຄ່ອນຂ້າງວ່າໂຕນີ້ຈະເປັນໂຕທີ່ວ່າໃຫຍ່. ອ້າຍກໍມີແຜນຢູ່ວ່າອະນາຄົດຕ້ອງໄດ້ມີການຂະຫຍາຍໂຕຂຶ້ນ, ແຕ່ວ່າເລື່ອງທີ່ວ່າຈະບົ່ງບອກວ່າເຮົາຈະຂະຫຍາຍຈັກສາຂາ, ໂຕນີ້ເຮົາກໍອີງໃສ່ເງື່ອນໄຂຄວາມເໝາະສົມຂອງເຮົາ. ຊ່ວງເປີດຮ້ານໃໝ່ໆນີ້ ອ້າຍມີໂປຣໂມຊັນ ຫຼືວ່າກິດຈະກຳຫຍັງແດ່ໃຫ້ລູກຄ້າ? ໂດຍແນ່ນອນຢູ່ແລ້ວເນາະ, ເຮົາເປີດຮ້ານໃໝ່ຕ້ອງມີໂປຣໂມຊັນໃຫ້ລູກຄ້າຢູ່ແລ້ວ, ແຕ່ວ່າໂປຣໂມຊັນຂອງເຮົາມັນອາດຈະບໍ່ແມ່ນໂປຣໂມຊັນທີ່ວ່າຫຼຸດລາຄາ, ແຕ່ວ່າເຮົາຈະເປັນໂປຣໂມຊັນທີ່ວ່າລູກຄ້າຊື້ເຄື່ອງນຳເຮົາແລ້ວ ຕ້ອງໄດ້ມີສິນຄ້າທີ່ວ່າແຖມໄປນຳເພິ່ນພ້ອມ. ໂຕຂອງແຖມມັນນ້ອຍໃຫຍ່ຫຼາຍປານໃດ ມັນຂຶ້ນກັບວ່າລູກຄ້າເຮົາອຸດໜູນເຮົາໄປຫຼາຍສ່ຳໃດ ຈະມີໂຕແຖມໄປພ້ອມ. ຈຸດເດັ່ນຂອງຮ້ານອ້າຍແມ່ນຫຍັງ? ຈຸດເດັ່ນຂອງຮ້ານອ້າຍ ອາດຈະເນັ້ນກ່ຽວກັບເລື່ອງມີທຸກຢ່າງ, ປະລິມານບໍ່ຫຼາຍ ແຕ່ວ່າອ້າຍຕ້ອງເນັ້ນວ່າມັນມີທຸກຢ່າງ ເຂົ້າບ່ອນດຽວໃຫ້ມັນຈົບ. ອ້າຍມີຫຍັງຢາກຝາກເຖິງລູກຄ້າທີ່ຈະມາຊັອບປິງຢູ່ຮ້ານ TN Mart ບໍ່? ໃນນາມທີ່ວ່າເປັນເຈົ້າຂອງຮ້ານເນາະ ຢາກຝາກໃຫ້ ຖ້າວ່າພໍ່ແມ່ພີ່ນ້ອງເຮົາໄປຮອດທາງໃດ ກໍສາມາດເຂົ້າໄປອຸດໜູນໄດ້. ຕໍ່ໜ້ານີ້ເຮົາຈະມີແຜນວ່າຈະເຮັດຈັດເປັນລູກຄ້າພິເສດ VIP ໃຫ້ ແລ້ວເຮົາຈະອອກບັດໃຫ້. ຫຼັງຈາກນັ້ນ ຖ້າວ່າເຮົານຳໃຊ້ບັດ ເຮົາກໍຈະໄດ້ສ່ວນຫຼຸດຈາກຮ້ານຂອງເຮົາ. ອັນນີ້ຈະເປັນແຜນຂອງເຮົາ ແຕ່ວ່າດຽວນີ້ກໍຍັງຕ້ອງໄດ້ຈັດການກ່ອນ ວ່າຕ້ອງໄດ້ພັດທະນາໄປເລື້ອຍໆ. ໂດຍ ຝາກໃຫ້ລູກຄ້າທຸກໆທ່ານທີ່ເຂົ້າມາອຸດໜູນ ຊ່ວຍຕິດຕາມຮ້ານຂອງເຮົາ ເພຈຂອງເຮົາ. ເຮົາມີໂປຣໂມຊັນຕອນໃດ ເຮົາກໍຈະແຈ້ງລົງເພຈ. ຂໍໃຫ້ລູກຄ້າຊ່ວຍສະໜັບສະໜູນຮ້ານຂອງເຮົາໄປຕະຫຼອດ. ຮ້ານຂອງເຮົາເນາະ ຈະຢູ່ຕິດກັບທະນາຄານການຄ້າ ໜ່ວຍບໍລິການຫຼັກ 52. ຖ້າວ່າເຮົາໄປທາງໂພນໂຮງ ມາຮອດຫຼັກ 52 ຈະຮອດຕະຫຼາດ ແລ້ວຖັດຕະຫຼາດໃໝ່ຈະເປັນຮ້ານຂອງເຮົາ.